ກໍຊິໄດ້ງາມເດ້. ຄັນວ່າເຮົາເຮັດເປັນໄຮ່ ເປັນໄຮ່ ເປັນໄຮ່ ເປັນຊຸດ ເປັນຊຸດຂຶ້ນໄປແລ້ວ ບໍ່ແມ່ນຫຍັງດອກ ໝ່ອງສູງໝ່ອງຕ່ຳບັດ. ແລ້ວເຂົາເຈົ້າໂລດອັນວ່າ ເຂົາວ່າ ແມ່ວ່າແບບນີ້ລູກ ແມ່ຫັ້ນບໍ່ມັກປານໃດ ຢູ່ພຸ້ນຫັ້ນໂພນຫຼາຍວ່າ ໃຫ້ໄດ້ບ່ອນດິນພຽງໆແດ່ ແລ້ວກະໄປໄຖໃຫ້ແມ່ໂຕນີ້ລູກເອີຍ ແມ່ຢາກໄດ້ໂຕນີ້ ມັນເປັນຫ້ອງນ້ຳ. ລາວວ່າ ເອົ້າ ລູກ ເພິ່ນວ່າໃຫ້ຊຸດພຸ້ນເລີຍເດີ ແລ້ວແລ່ງແຕ່ພຸ້ນ. ບໍ່ ນ້ຳ ຢ້ານນ້ຳບໍ່ຄ້າງລູກ. ໂດຍ. ຢ້ານເງິນບໍ່ພໍ. ແລ້ວແມ່ພໍໃຈທາງພີ້ແດ່ ຢາກໄດ້ຫັ້ນນະ. ໂດຍ. ບໍ່ໄດ້ຫຼາຍກໍໄດ້ໄຮ່ໜຶ່ງສອງໄຮ່ກໍດີແລ້ວ. ໂດຍ. ໄຮ່ນ້ອຍໆກໍຢ່າມັນ. ແມ່ນ. ມີແຕ່ວ່າດຽວເຮົາຊິຄຸຍກັບເພິ່ນເອງ ຄັນວ່ານັ້ນ ດຽວ ເພາະວ່າເຮົາເປັນຄົນຈ້າງນະ ຄັນວ່າເພິ່ນວ່າບໍ່ເຮັດແລ້ວກໍ ເຮົາກໍຊິຫາເຈົ້າໃໝ່. ໂດຍ. ເພາະວ່າເຮົາພໍໃຈຈ້າງໝ່ອງໃດ ເຮົາກໍໃຫ້ເຂົາເຈົ້າເຮັດໝ່ອງນັ້ນ. ບໍ່ແມ່ນວ່າມັນສູງໆ ແລ້ວກໍແມ່ນຢູ່ ຄັນເຂົາເຈົ້າຊິຕຳລົງມາໃຫ້ເຮົາພຽງກັນເບິດ ມັນ ເຂົາເຈົ້າກໍບໍ່ຕຳຢູ່ແລ້ວ ແມ່ນບໍ່ລະ? ແມ່ນບໍ່ຄື? ຈະຕຳໃຫ້ ຕຳຢູ່ ແຕ່ວ່າມັນຊິພຽງກັນສ່ຳໃດຫັ້ນນະ. ບໍ່ພໍ ແຕ່ວ່າຖ້າສັ່ງທາງອ້າຍເພິ່ນວ່າສັ່ງໄດ້ ໄດ້ກໍໄດ້ ລາວເຮັດໃຫ້ໄດ້ ລາວເຮັດໃຫ້ເນາະ ເຮັດຫາຫົວໂພນຫຼາຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານເທີມໃຫຍ່ ເມືອງພະລານໄຊ ແຂວງສະຫວັນນະເຂດເຮົານີ້ແຫຼະ ພີ່ນ້ອງເອີຍເນາະ. ກະບໍ່ມີຫຍັງຫຼາຍ ພີ່ນ້ອງເນາະ ກະເຫັນພີ່ເຫັນນ້ອງ ເຫັນ FC ຫຼາຍຜູ້ຫຼາຍຄົນເພິ່ນຄອມເມັນເຂົ້າມາ ຕິແດ່ ວ່າແດ່ ບອກແດ່ ສອນແດ່ ຍ້ອງແດ່ ມີຫຼາຍຄອມເມັນເນາະ ພີ່ນ້ອງ. ເພິ່ນກໍວ່າ ໂອ້ຍ ວ່າຊັ້ນວ່າ ລຸງເຮີມຄືບໍ່ມາເກັບການເກັບງານໃຫ້ທາງອີ່ຫຼ້າພອນໃຫ້ມັນແລ້ວມັນທົ່ວສາ ວ່າຊັ້ນວ່າ ມາຫຼຸດໄຮ່ຫຼຸດນາໃຫ້ນ້ອງເພິ່ນ ວ່າຊັ້ນວ່າເນາະ ພີ່ນ້ອງເນາະ. ລຸງກະມາແລ້ວ ຊຸດກ່ອນຫັ້ນ ພີ່ນ້ອງເອີຍ ມາແລ້ວ. ບັດທີນີ້ກະທາງເຈົ້າຂອງລົດແທັກເຕີເພິ່ນວ່າເພິ່ນຫຼຸດບໍ່ໄດ້ ໄຖບໍ່ເປັນ ມັນຍັງນ້ຳຂັງໃນດິນໃນດອນຢູ່ ວ່າຊັ້ນວ່າ. ລຸງກໍເລີຍບໍ່ໄດ້ເຮັດໃຫ້ນ້ອງເພິ່ນຕອນນັ້ນເນາະ. ແຕ່ວ່າບັດທີນີ້ເຈົ້າຂອງລົດເພິ່ນວ່າ ເອົ້າ ໂອເຄແລ້ວ ມັນເລີ່ມແຫ້ງເລີ່ມບົກແລ້ວ ຫຼຸດໄດ້ໄຖໄດ້ແລ້ວ ວ່າຊັ້ນວ່າ. ລຸງກໍເລີຍໃຫ້ທາງລຸງໜວດ ພີ່ນ້ອງເອີຍ ລົງມືກ່ອນໄດ້ສາມໄຮ່ ວ່າຊັ້ນວ່າ ໄຮ່ໜຶ່ງ 2 ລ້ານກີບ. ແຕ່ວ່າຈັກກວ້າງຈັກຮອມ ຈັກໜ້ອຍຈັກຫຼາຍປານໃດເນາະ ພີ່ນ້ອງເນາະ. ລຸງກະໄລ່ເບິ່ງເຫັນແຕ່ໃນຄລິບລຸງໜວດ ກະເລີຍອັນວ່າຟ້າວຈັ້ນຟ້າວຈໍ້ມາແດ່ ມື້ນີ້ກະໄດ້ເນາະ. ກະຊິສານຕໍ່ໃຫ້ເພິ່ນໄປຫຼຸດໄປໄຖຕໍ່ເລີຍເນາະ ພີ່ນ້ອງເນາະ. ເພາະວ່າທາງລຸງເຮີມນີ້ກະມີງົບປະມານ ທາງອ້າຍໃຫຍ່ໃຈດີເຮົາ ເພິ່ນໃຫ້ມາເຮັດຫ້ອງນ້ຳຫ້ອງໃນຕອນນັ້ນແຫຼະ ນ້ອງເພິ່ນຂໍໃຫ້ໄປຫຼຸດໄຮ່ນາ ໃຫ້ມັນພໍໄດ້ປູກເຂົ້າປູກນ້ຳ ວ່າຊັ້ນວ່າ ໄຄກວ່າເອົາຈົກໄປຂຸດໄປໄງ່ ພໍໄດ້ລຳດູມ ກໍຍັງດີກວ່າບໍ່ໄດ້ມີໄຮ່ມີນາເຮັດເນາະ ພີ່ນ້ອງເນາະ. ກໍເລີຍໃຫ້ນ້ອງເພິ່ນໂທບອກເຈົ້າຂອງລົດແລ້ວ ເພິ່ນບອກວ່າມື້ນີ້ນະ ເພິ່ນໄປໄຖຢູ່ໃສບຸນີ້ ໄດ້ຍິນນ້ອງຄືເວົ້າຢູ່ມື້ກີ້ນີ້. ທີ່ຈິງຕອນແລກລຸງກໍວ່າຊິພຸ້ນແຫຼະ ພີ່ນ້ອງເອີຍ ວັນທີ 1 ທີ 2 ພຸ້ນແຫຼະຊິລົງມາ ແລ້ວກະເມືອບ້ານເມືອຊ່ອງຂຶ້ນມາກໍຊິໄດ້ເຮັດຕໍ່. ແຕ່ວ່າທັງນີ້ທັງນັ້ນກໍເຫັນວ່າພີ່ນ້ອງ FC ຄອມເມັນເຂົ້າມາຫຼາຍເນາະ ພີ່ນ້ອງເນາະ. ຈັ່ງໃດກໍກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ທີ່ວ່າມັນບໍ່ທ່ວງບໍ່ທັນ ບໍ່ໄດ້ດັ່ງໃຈພີ່ດັ່ງໃຈນ້ອງ ກະຂໍໂທດຂໍອະໄພຫຼາຍໆເນາະ. ເພາະວ່າເຮົາຫຼຸດໄປຍາມນີ້ກະມັນກໍບໍ່ໄດ້ວ່າຊິໄດ້ເຮັດຕອນນີ້ດອກ ພີ່ນ້ອງເອີຍເນາະ. ເຮົາກໍຢາກໃຫ້ມັນລົດຫຼາຍໆຂຶ້ນກວ່ານີ້ກ່ອນຫັ້ນນະ ພີ່ນ້ອງເນາະ. ລຸງກໍເລີຍອັນວ່າໃຈເຢັນແດ່ໜ້ອຍໜຶ່ງ ແຕ່ວ່າລຸງໜວດໄດ້ເລີ່ມແລ້ວກໍຊິໄປເບິ່ງນຳກັນ ເພາະວ່າຫຼຸດນານີ້ ໃຈຈິງລຸງນີ້ຢາກໃຫ້ຫຼຸດຊ່ວງເດືອນ 5 ເດືອນ 6 ພຸ້ນ ພີ່ນ້ອງເອີຍ ມັນຈັ່ງລາຄາມັນຈັ່ງຖືກແດ່ ແລ້ວກະໄດ້ດີນຳແດ່ເນາະ. ອັນນີ້ເພິ່ນ ມັນແຕ່ຫົວປີຢູ່ ມັນຫຼຸດອ້ອຍ ຫຼຸດມັນ ຫຼຸດຫຍັງຫຼາຍຢ່າງ ເພິ່ນມີງານມີການເຮັດຫຼາຍ ໃຜກະຟ້າວເຮັດຊີ້ນະ ເພິ່ນກະກົງລາຄາເຮົາ. ແຕ່ທັງນີ້ທັງນັ້ນກະໄປເບິ່ງຕົວຈິງກັນອີກເທື່ອໜຶ່ງເນາະ ພີ່ນ້ອງ. ຄັນວ່າມັນ ໄດ້ໜ້ອຍ ລຸງກໍຊິເຮັດປະມານສັກອັນນີ້ກ່ອນ ຄັນວ່າມັນໂອເຄເລີຍກໍຊິເຮັດແມ່ນແລ້ວບາດດຽວເລີຍເນາະ. ແຕ່ວ່າທັງນີ້ທັງນັ້ນເຮົາກໍເຂົ້າໄປຢ້ຽມໄປຢາມ ໄປຖາມໄປໄຖ່ນ້ອງ. ໂອ້ຍ ອັນຂຸມອັນນີ້ກໍໄດ້ເນາະ ປີ້ນທ້ອງລົງນີ້ມັນຊິບໍ່ລົ້ມທັບສັນ ມັນຊິບໍ່ໂພໂທຊະບໍ? ໂດຍ ເອົ້າ ມີແຕ່ວ່ານີ້ແຫຼະພີ່ນ້ອງເອີຍ ໄປເບິ່ງນ້ອງໆເພິ່ນກ່ອນເນາະ ບໍ່ໄດ້ເຂົ້າມາແຕ່ເຫິງເລີຍລະ. ບໍ່ຮູ້ວ່າເປັນຢູ່ຈັ່ງໃດຊຸມື້ນີ້ກໍໄດ້ເນາະ. ໂອ້ຍເນາະ ເອົາອີ່ຫຼ້າ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ໄດ້ໄປໂຮງຮຽນຢູ່ບໍ່? ໄປ. ໄປຢູ່. ປີນີ້ຂຶ້ນ ປໍໃດລະ? ປໍ 5. ຂຶ້ນ ປໍ 5 ແລ້ວ. ໂດຍ. ໂອ້ ອ່ານໄດ້ແລ້ວບໍ່? ຮະ? ບໍ່ຮູ້ແຫຼະ. ເອົ້າ ເວົ້າໃຫ້ລຸງຂະມັງຫຼາຍ ຂຶ້ນຮອດ ປໍ 5 ຍັງວ່າບໍ່ຮູ້ແຫຼະຢູ່. ຂຽນຊື່ຕົວເອງເປັນແລ້ວບໍ່? ເປັນແລ້ວ. ຈົບ ປໍ 5 ນີ້ຊິໄປຮຽນໃສຕໍ່ບາດນີ້? ໄປຕໍ່ ໄປຕໍ່ຢູ່ໃສ? ຢູ່ພະລານ. ຢູ່ພະລານພຸ້ນ. ໂອ້ ຊິຍ່າງໄປບໍ່ ຫຼືວ່າຊິເຮັດຈັ່ງໃດໄປ? ໃຫ້ເອື້ອຍໄປສົ່ງບໍ່? ຍ່າງ. ໂອ້ ໃຫ້ເອື້ອຍໄປສົ່ງແລ້ວເຮີ້ຍ ລົດກໍມີແຫຼະ ຊິຍ່າງຈັ່ງໃດ? ປາດໂທ້ ຄິດເຫັນຕອນເຈົ້າຂອງຍັງນ້ອຍ ພີ່ນ້ອງເອີຍ ແຂນແຕກເຕັມຢູ່. ໂອ້ ອີ່ຫຼ້າເປັນແຜເປັນຫຍັງນີ້ລູກ? ເປັນຫຍັງນີ້ ເປັນຫຍັງ? ຮະ? ເປັນຝີແຕ່ຍັງນ້ອຍພຸ້ນບໍ່? ແມ່ນ. ໂອ້ ໝາຍຄວາມວ່າຖ້າແມ່ອັນຕັ້ງຄັນຕະກີ້ນີ້ບໍ່ໄດ້ໄປສັກຢາກັນໄວ້ບໍ່ແມ່? ແມ່ນ. ເຈົ້າບໍ່ໄດ້ສັກຢາບໍ່ຊະ? ໂດຍ ເອົາ ສະບາຍດີເດີ ໂດຍ ສະບາຍດີ. ໂດຍ ໂອ້ ໃສ່ເສື້ອສີບົວຄືເນາະ ຄົນໃສ່ບໍ່ສົມກັບເສື້ອເດ້ ຄົນໃສ່ຕຸ້ຍ ບໍ່ແມ່ນຫຍັງດອກ ເວົ້າຫຍອກກັນຊື່ນາງ ບໍ່ໄດ້ຫຍອກແຕ່ເຫິງເລີຍ. ເອົາແມ່ ຕອນທີ່ທ້ອງອີນາງນີ້ບໍ່ໄດ້ໄປສັກຢາໄວ້ບໍ່ຊະ? ສັກຢາກັນເປັນເດັກນ້ອຍເປັນຝີອີ່ຫຍັງຊີ້ນະ? ສັກຢາ. ລາວໃຫຍ່ແລ້ວ ໃຫຍ່ແລ້ວຈະເປັນ. ເອົ້າ ເຮົາກໍສັກໄວ້ຕັ້ງແຕ່ນ້ອງຢູ່ໃນທ້ອງພຸ້ນເດ້ ບໍ່ແມ່ນວ່າຊິວ່າ ບໍ່ ບໍ່ໄດ້ສັກລູກ. ເຈົ້ານະທ້ອງນະ ເຈົ້າບໍ່ໄດ້ສັກ? ບໍ່ໄດ້ສັກແຕ່. ບໍ່ ຄັນຄືສະໄໝນີ້ນີ້ຄືສົມມຸດທ້ອງປຸບ ໂດຍ ທ້ອງປຸບ ເຂົາເຈົ້າກໍສັກກັນໄວ້ເບິດເລີຍ ແມ່ນ ສັກຕັ້ງແຕ່ຢູ່ໃນທ້ອງພຸ້ນ. ໂດຍ ໂດຍ. ບໍ່ໄດ້ສັກ. ໄປຮອດຂັ້ນຕອນໃດເດີເຮີ້ຍ ໄຮ່ນາຕາກ້າເຮົາໄດ້ຈັກໄຮ່ລະ? ໄດ້ສາມໄຮ່. ກວ້າງເຕີບຢູ່ບໍ່? 20 ແມັດ ອັນ 20 ແມັດຄູນ 30 ແມັດ ປະມານນີ້. ປະມານກະມັນຢຸດ ບັດນີ້ເຂົາໃສ່ຄັນແລ້ວມັນກໍຢຸດ ປະມານ 19 ອີກ ມັນຢຸດເດ້ເນາະ ຄັນໃສ່ຄັນນະ. ຄັນໃຫຍ່ຢູ່ບໍ່ເພິ່ນເຮັດນະ? ເພິ່ນເອົາລົງເລິກຢູ່ບໍ່ນາງ? ບໍ່ໄດ້ເລິກພະລາມ ເລິກພະລາມ ໄດ້ເລິກ ທາງອ້າຍເພິ່ນໄຖແມ່ນເລີຍ. ຮະ? ແບບທາງອ້າຍເພິ່ນເຮັດໄຮ່ນາແລ້ວກໍໄຖແມ່ນເລີຍ ປີໜ້າແບບທາງນ້ອງມີລົດໄຖກໍຂຸດເອົາ ແບບມັນສຳບາຍແດ່. ເຂົາບໍ່ໄດ້ໄຖເດ້ລະ. ໄຖເລີຍ. ໄຖແລ້ວ. ເພິ່ນເຮັດໄຮ່ນາແລ້ວ ແລ້ວເພິ່ນໄຖໃຫ້ຢູ່ລະວະ? ອັນຕໍ່ໃໝ່ຍັງບໍ່ທັນໝົດ ເອົາໄວ້ວ່າໄຖ ແມ່ນເຂົາຢຽບ ເຂົາ ບໍ່ແມ່ນ ອັນໂຕທີ່ເຮັດເປັນໄຮ່ນາແລ້ວຫັ້ນແມ່. ແມ່ນ. ໂຕເປັນເຮັດເປັນໄຮ່ນາປຸບແລ້ວ ເພິ່ນເຮັດເສັດແລ້ວ ເພິ່ນກໍຕ້ອງໄຖໃຫ້ເລີຍແມ່ນບໍ່? ໂດຍ. ຝົນຕົກມາແລ້ວມັນກໍດິນກໍໂລມເລີຍ. ໂດຍ. ໂດຍ. ອັນລາຍນາເລີ່ມໄຖແຕ່ໃໝ່ ໂອ້ນບໍ່? ໄຖແລ້ວເລີຍ. ມັນກໍຖາມເນາະ ໄຖເນາະ ກວາດ ກໍໄຖຕັ້ງໄງໃນ ໄຖຕັ້ງໄງໃນບໍ່? ເພິ່ນໄຖມື້ນີ້ ຊັ້ນວານນີ້ບໍ່ເຫັນ. ອໍ ມື້ນີ້ເພິ່ນ ບໍ່ເຫັນລະ ແມ່ວ່າບໍ່ໄດ້ໄຖ. ອໍ ບໍ່ເປັນຫຍັງ ດຽວອັນວ່າເຮົາລົງມາແຫຼະ ມີແຕ່ວ່າຊິອັນວ່າໃຫ້ພານ້ອງໄປເບິ່ງນຳກັນ. ໂດຍ. ມື້ນີ້ເພິ່ນໄປໃສສະຫຼາດລົດໄຖ? ເຂົາເຈົ້າໄປລົດຢູ່ນາ ນາກະປົງເອກລະວ່າ. ນາກະປົງ ຢູ່ໃສນາກະປົງ ຢູ່ໃສນະ? ບ້ານພຸ້ນ ບ້ານໂນນນີ້ ທາງບ້ານໂນນນີ້. ໃຕ້ຕະຫຼາດ ໃຕ້ນຳບໍ່ໃຕ້ອີກ. ໃຕ້ນຳບໍ່ໃຕ້ອີກ. ຕະຫຼົກແລ້ວ ໂຕນັ້ນຕະຫຼົກແລ້ວ. ໃຕ້ອີ່ຫຍັງ ໃຕ້ຫຍັງ ໃຕ້ກະບອງກະຈຽງ ໃຕ້ໄຟ. ບ້ານກະປົງ ອັນໄກນຳບໍ່ໃຕ້. ແມ່ນ ຢູ່ລຸ່ມ ຢູ່ລຸ່ມນຳບໍ່ໃຕ້. ອໍ ບ້ານນາກະປົງນີ້ຄືລຸ່ມບ້ານນາບໍ່ໃຕ້. ແມ່ນ. ອໍ ແລ້ວມື້ອື່ນນີ້ເພິ່ນຊິມາເຮັດໃຫ້ບໍ່ ຫຼືວ່າແນວໃດ? ຍັງບໍ່ ທາງລຸງເພິ່ນ. ອໍ ບໍ່ມີໜຶ່ງ ລຸງຊິລົງມາມື້ວັນທີ 1. ໂດຍ ເພາະວ່າລຸງອັດສຽງມາບອກລາວແລ້ວວ່າລຸງຊິມາ ວ່າອັນບໍ່ຕ້ອງໃຫ້ລົດໄຖເພິ່ນໄປເດີ ສົງໄສລຸງໜວດນະຢູ່ນີ້ຕອນເຊົ້ານະ ແຕ່ລາວນະມັນບໍ່ມີສັນຍານ ແລ້ວເພິ່ນກັບອອກໄປ ແລ້ວສົງໄສລົດນະໄປແລ້ວ. ໄປແລ້ວ. ເຂົາເຈົ້າກໍອອກໄປເລີຍ. ໂດຍ ເຂົາເຈົ້າໄປດຸດໝ່ອງໃໝ່ແລ້ວເນາະ. ໂດຍ. ພື່ອເພິ່ນຊິແລ້ວຫັ້ນກໍຈັກຊິຈັກມື້ພີ່ນ້ອງເອີຍ ກໍຍັງບໍ່ຮູ້ຄືກັນ. ຫຼາຍຢູ່ບໍ່ຢູ່ຫັ້ນເພິ່ນວ່າ? ບໍ່ໄດ້ຖາມ. ບໍ່ ໂທກັບເຂົາ. ໂທກັບກໍໄດ້. ໂດຍ ໂທກັບກໍໄດ້ ບໍ່ເປັນຫຍັງ ແຕ່ວ່າທັງນີ້ທັງນັ້ນ ຄືຢ້ານວ່າເພິ່ນຢາກໃຫ້ເພິ່ນເຮັດແລ້ວຢູ່ພຸ້ນເລີຍກໍໄດ້ນະ. ສົມມຸດວ່າເຮົາຊິຄຸຍກັບເພິ່ນດອກ ບໍ່ແລງຫັ້ນນະ ຄັນເພິ່ນວ່າເພິ່ນເຮັດພຸ້ນແລ້ວກ່ອນ ແລ້ວເຮົາຊິເມືອບ້ານກ່ອນ. ເພິ່ນວ່າເພິ່ນຊິລົງມາເຮັດມື້ໃດ ແລ້ວເຮົາຊິກັບຂຶ້ນມາ. ແມ່ນ. ຈະໄດ້ໃຫ້ເພິ່ນເຮັດເລີຍຫັ້ນນະ. ມີແຕ່ວ່າຖາມເພິ່ນກ່ອນ ຄັນເພິ່ນວ່າໂອເຄ ມື້ອື່ນລະຊິກັບໄປເຮັດໃຫ້ ກໍມີແຕ່ວ່າທັງນີ້ທັງນັ້ນເຮົາກໍຖ້າເບິ່ງນຳກັນພີ່ນ້ອງເອີຍ ວ່າມັນຊິໄດ້ໜ້ອຍຫຼາຍປານໃດ. ຮອດແລ້ວບໍ່ໝ່ອງຖຽງໂຕນະ? ຮອດບ່ອນຖຽງຫັ້ນ. ຮອດບ່ອນຖຽງຫັ້ນ. ສາມໄຮ່. ແລະນານະ ສຸດແດນນະ ຮອດໃສແມ່? ສຸດແດນເລີຍນະ ຮອດໝ່ອງໃດ? ສຸດຫາກວ່າຍັງເບື້ອງໜຶ່ງ ໃຕ້ເບື້ອງໜຶ່ງ. ດິນກໍລາວເປັນເຈົ້າຂອງດິນ ຖາມກໍກູຈະໄປຮູ້ໄດ້ບໍ່ລູກ. ບໍ່ແມ່ນລາວ ອັນບຸກເບີກຫັ້ນ ບຸກເບີກຫຍ້າຫັ້ນ. ບໍ່ແມ່ນ ເຮົາຖາມວ່າແດນເຈົ້ານະ ກັບແດນຂອງຄົນອື່ນນະ ແຕ່ໃສຮອດໃສຫັ້ນນະ ແຕ່ທາງໃຕ້ພີ້ນະ ແຕ່ທາງໃຕ້ພີ້ນັ້ນ ຂຶ້ນຮອດເທິງພຸ້ນນະ ຮອດ ຮອດເທິງເລີຍ. ຮອດເທິງບ່ອນຕົ້ນໄມ້ໃຫຍ່. ບ່ອນຕົ້ນໄມ້ໃຫຍ່ຫັ້ນ. ເອົາ ຮອດຕົ້ນໄມ້ໃຫຍ່ຫັ້ນ ແລະແມ່ນະ ບໍ່ໄດ້ເບິ່ງບໍ່ວ່າໝ່ອງໃດນ້ຳມັນຊິຢູ່ດີ ນ້ຳບໍ່ເປັນຕາ ອັນນີ້ນະ ເຈົ້າກໍຕ້ອງເບິ່ງ ບາງເທື່ອແຫຼະ ເຮົາຊິເຮັດໄລ່ຂຶ້ນມາເລີຍ ບັດມັນນູນ ເຮົາກໍບໍ່ຢາກເຮັດ. ນູນ ແມ່ນ ນູນຢູ່ເທິງອີ່ຫຼີ ນູນຫຼາຍແຕ່ຫົວ. ແຕ່ວ່າທາງກົກໄມ້ໃຫຍ່ພີ້ມັນ ເວລາຝົນຕົກມານ້ຳມັນຂັງຢູ່ບໍ່? ນ້ຳມັນຢູ່ຢູ່ບໍ່ທາງນີ້ນະ? ວ່າບໍ່ໄດ້ຂັງລະ ບໍ່ໄດ້ຢູ່ປານໃດລະ ຢູ່ເທິງອີ່ຫຼີນີ້. ບໍ່ນະ ເຮົາວ່າມັນມີໝ່ອງຫຼຸບໝ່ອງຄ້ອຍຢູ່ເນາະ ເນາະ ຄືເນາະ. ແມ່ນ. ຄັນຊິເຮັດໄລ່ໄຮ່ເປັນໄຮ່ຂຶ້ນມາເລີຍ ບັດເຮົາຢ້ານວ່ານ້ຳບໍ່ຢູ່. ແມ່ນ. ເອົາໝ່ອງທີ່ວ່າມັນທາມໆແດ່ ຫຼືວ່າມັນລຸ່ມແດ່ຫັ້ນນະ. ອັນລຸ່ມຖຽງຫັ້ນແຫຼະ ລຸ່ມຖຽງຫັ້ນແຫຼະ ບ່ອນກອໄມ້ບົງຫັ້ນ ນ້ຳຄືຊິຂັງໝ່ອງນັ້ນ. ນ້ຳໝ່ອງນັ້ນນະ ຄືຊິຢູ່ ຄືຊິຢູ່. ແຕ່ທາງເທິງພີ້ເດສະ ທາງເທິງທີ່ທາງເຮົາໄປຖ່າຍຕອນເຖົ້າແມ່ກັບເຖົ້າພໍ່ລາວໄປເສຍຫຍ້າຕອນນັ້ນນະ. ກໍຢູ່. ນີ້ ມີຢູ່ໜຶ່ງເປັນຖົງໆ. ຄັນວ່າກະວ່າອັນນັ້ນນະ ເຮົາບໍ່ຕ້ອງເອົາມັນ ບໍ່ຕ້ອງເອົາຕິດກັນກໍໄດ້ ເຮົາເອົາໄລ່ຂຶ້ນໄປກໍໄດ້ນະແມ່ ແຕ່ລະໄຮ່ ແຕ່ລະໄຮ່ຂຶ້ນໄປຫັ້ນ. ແມ່ນ. ຕາມສາຍຮ່ອງຂຶ້ນໄປກໍໄດ້ ມັນບໍ່ຈຳເປັນວ່າເຮົາຕ້ອງເອົາແບບເປັນທົ່ງເປັນທົ່ງໄປດອກ. ຄັນວ່າເປັນທົ່ງໄປບັດ ເງິນມັນຊິບໍ່ພໍຮອດພຸ້ນແຫຼະ ມັນຊິໄດ້ເຂົ້າບໍ່ຫຼາຍ. ແມ່ນ. ໂອ້ ໂນຕະ ບ່ອນບໍ່ເດີເດ້ ບ່ອນ ມັນມີສາຍຮ່ອງຢູ່ເຮົານະ. ເຮົາກໍວັດວ່າເອົາ 20 ຄູນ 30 ນີ້ ເຮົາໃຫ້ເຂົາເຈົ້າໄລ່ຕາມຮ່ອງໄປເລີຍນະ. ແມ່ນ. ແບບນັ້ນນະ ເວລາຝົນຕົກມາແລ້ວ ນ້ຳມັນກໍຊິຢູ່ເບິດສູ່ໄຮ່. ແມ່ນ. ຄັນວ່າເຮົາຊິເຮັດລຽງກັນໄປເລີຍບັດ ຕິດໆກັນໄປເລີຍບັດ ຢ້ານວ່າມັນມີໄຮ່ລຸ່ມໄຮ່ຄ້ອຍໄຮ່ນູນອີ່ຫຍັງຊີ້ນະ. ແມ່ນ. ຝົນຕົກມາບັດ ຢ້ານວ່ານ້ຳບໍ່ຢູ່ແຫຼະ ຢ້ານມັນບໍ່ໄດ້ເຂົ້າ ບໍ່ແມ່ນຫຍັງດອກ ກໍແມ່ນຢູ່ ນາມັນອາດຊິງາມຢູ່ ແຕ່ວ່ານ້ຳຫັ້ນແຫຼະມັນຊິບໍ່ຂັງຫັ້ນນະແມ່. ແມ່ນ. ຢ້ານແບບນັ້ນ. ແມ່ນ. ມີແຕ່ວ່າໄປເບິ່ງ ບໍ່ແມ່ນວ່າ ເອີ ເອົາຕິດໆກັນຂຶ້ນມາເລີຍລຸງ ບັດຮອດຍາມຝົນມາບັດ ນ້ຳບໍ່ຂັງ ນ້ຳບໍ່ຂັງບັດບໍ່ງາມຊີ້ນະ. ໂອ້ຍ ແຕ່ວ່າຄືບ້ານເຮົາເຮັດນີ້ ສົມມຸດວ່າມັນໝ່ອງໃດມັນ ນາມັນເປັນຮ່ອງເນາະ ເຮົາກໍໄລ່ຕາມສາຍຮ່ອງຂຶ້ນໄປ ຕາມທີ່ນ້ຳຊິໄຫຼລົງມາໂຮມກັນຫັ້ນແຫຼະ ແຕ່ລະໄຮ່ ແຕ່ລະໄຮ່ນະແມ່. ອັນເນື້ອຖຽງໜ້ອຍໜຶ່ງຫັ້ນ. ໂດຍ. ມັນມີດອກນ້ຳໂຮມບ່ອນນັ້ນຫັ້ນ. ໂດຍ. ມັນຈະເປັນແບບໄຮ່ນາແດ່ຫັ້ນນະ. ໂດຍ ໂດຍ. ມັນແມ່ພາດເຂົ້າ. ຄັນແບບວ່າໝ່ອງໃດ ບໍ່ໄດ້ຖູໝ່ອງນັ້ນຫັ້ນ. ຍັງບໍ່ໄດ້ຖູ. ຍັງ. ຫັ້ນ ເພາະວ່າເຮົາ ລູກບອກວ່າເອົາແຕ່ເທິງນີ້ເດີວ່າ ເອົາລົງພີ້ເລີຍ ທາງວິກນີ້ ທາງ ທາງກຸງວິກນີ້. ແມ່ນ. ແລ້ວແມ່ວ່າຫຼາຍໂພນ ຫຼາຍຫົວໂພນ ລູກເອີຍ ແມ່ພໍໃຈຫັ້ນເບື້ອງນີ້ວ່າ ເບື້ອງນີ້ກະມັນຢ້ານເງິນບໍ່ເຖິງ ແລ້ວມັນບໍ່ໃຫ້ຕິດອັນຫຼາຍໂພນ ແລ້ວມັນຄືຊິມັນບໍ່ຢາກມີເຂົ້າປານໃດ ເບິ່ງລະລູກໄປ ຂີ້ນ້ອຍກໍລູກເບິ່ງ ໂດຍ ອັນພໍໃຈລະໃຫ້ລູກເວົ້າເອງ. ເພາະວ່າ ເປັນເວົ້າກັບເຂົາ ຄັນວ່າເຮົາຄືເຈົ້າຂອງເພິ່ນເຮັດລົດນະ ເພິ່ນກໍຢາກໃຫ້ເຮັດຕິດກັນຢູ່ແລ້ວແມ່ນບໍ່ລະ? ແມ່ນ. ແຕ່ວ່າເຮົາກໍຕ້ອງສັງເກດວ່ານ້ຳມັນຊິຢູ່ໝ່ອງໃດ. ໂດຍ. ນ້ຳມັນຊິອັນນີ້ໝ່ອງໃດ. ຄັນຖືວ່າເຮົາເຮັດຕາມຄອງນ້ຳທີ່ມັນຊິໄຫຼລົງມາໂຮມກັນຢູ່ຫັ້ນ ເຮົາກໍເຮັດຕາມນັ້ນ ໂຕອື່ນແລ້ວຈັ່ງວ່າກັນຫັ້ນນະແມ່. ໃຫ້ລູກຫັ້ນໄປເບິ່ງ ຈັກໜ້ອຍຫັ້ນເບິ່ງ ແລ້ວກໍສັງເກດເອົານ້ຳຫັ້ນ ແມ່ວ່າເທິງຖຽງຫັ້ນແຫຼະນ້ຳແນ່. ໂດຍ. ມັນມີໝ່ອງ ມັນມີໝ່ອງຫຼຸບໝ່ອງຄ້ອຍຢູ່ເນາະ. ແມ່ນ ມັນຈະເປັນໄຮ່ແນ່ ນາແນ່ຫັ້ນນະ. ໂດຍ. ຄືລຸງໜວດລາວຫຼຸດນະ ຫຼຸດຕິດໆກັນຂຶ້ນມາເລີຍແມ່ນບໍ່? ແມ່ນ ແລ້ວມັນຫຼາຍໂພນຢູ່ພີ້ຫັ້ນ. ໂດຍ. ກົກໄມ້ໃຫຍ່ ກົກໝາກກະບອກນີ້ ມັນຫຼາຍຫົວໂພນນະ ມັນບໍ່ຢາກຄ້າງນ້ຳລູກເອີຍ. ນ້ຳມັນບໍ່ຢາກຢູ່ເນາະ. ແມ່ນ ນ້ຳບໍ່ຢາກຢູ່ ແລ້ວມັນບໍ່ເປັນ ມັນບໍ່ແມ່ນຮ່ອງສາຍນ້ຳ ນ້ຳ ໂດຍ ວິດປຸດ. ໂດຍ. ບໍ່ໄດ້ດອກ. ຢ້ານແບບວ່າບໍ່ແມ່ນຫຍັງດອກ ເຮົາຢ້ານວ່າຫຼຸດໄປແລ້ວບັດຮອດຍາມນາບັດຝົນຕົກມາບັດນ້ຳບໍ່ຂັງຊີ້ນະ. ແມ່ນ ແບບນັ້ນນະ. ມັນກໍເປັນໄຮ່ນາຢູ່ ແຕ່ນ້ຳມັນບໍ່ຂັງ ມັນກໍ ນ້ຳບໍ່ຄ້າງ ມັນກໍຊິບໍ່ໄດ້ເຂົ້າຫັ້ນນະ. ໂດຍ. ມັນກໍຊິໄດ້ລຳນາ ລຳນາລຸ່ມຄືເກົ່າຫັ້ນແຫຼະ. ອັນນີ້ໄຄແນ່ແບບວ່າ ແຕ່ວ່າມັນກໍຊິໄຄກວ່າທີ່ວ່າມັນບໍ່ເປັນໄຮ່ພີ່ນ້ອງເອີຍ. ຄັນສົມມຸດວ່າຍາມນັ້ນມາແຫຼະ ເຮົາເຄີຍສັກດຸມ ເຮົາກໍໄປສັກໄວ້ເລີຍຫັ້ນນະເນາະແມ່ເນາະ. ແຕ່ເດືອນ 4 ເດືອນ 5 ພີ່ເຮົາໄປສັກໄວ້ ແລ້ວກໍມັນນີ້ມາກໍມັນກໍເປັນໄຮ່ນາ ແລ້ວກໍມີແຕ່ວ່າຫາພູດໃຫ້ຫຍັງໄປໃສ່ ໂດຍ. ແລ້ວກໍຈົບມັນນະ ເຮົາບໍ່ໄດ້ເສຍຫຍ້າເສຍຕອງໂຕນີ້ນະ. ອັນໃດກໍໄມ່ປອກກໍໄດ້ກໍລຸງລຽບ ບ່ອນແດນກະມຸງເບຍໂປຍຈອນເຕັດກັບຊີວິດອະໄລ ແຕ່ວ່າໃຫ້ ໂດຍ ຄັນເຍືອງໆເນາະ ແຕ່ບ່ອນວິດເຂົາຫັ້ນນະ ເຮັດຄັນໂຄຄັນໄກ່. ໂດຍ. ຄັນວ່າມັນຊິມີໝ່ອງນ້ຳໂຮມຢູ່ດອກ ແຕ່ມັນມີໝ່ອງນ້ຳໂຮມນະ. ເປັນຮ່ອງແນ່. ໂດຍ. ສົມມຸດວ່າເຮົາຊິເອົາແຕ່ອັນນີ້ໄລ່ໄປບັດ ເພື່ອຮອດໝ່ອງນ້ຳໂຮມ ບັດເງິນບັດເບິດແຫຼະຊີ້ນະ ມັນ ແມ່ນ ມັນຊິບໍ່ໄດ້ເຂົ້າ. ໄລ່ບ່ອນນັ້ນທົ່ງນ້ຳຫັ້ນ ອັນນັ້ນນະວ່າແມ່ນ. ເວົ້າງ່າຍວ່າເຮົາເຮັດລຽງກັນຂຶ້ນໄປ ລຽງເປັນໄຮ່ເປັນໄຮ່ຂຶ້ນໄປກໍໄດ້ ແຕ່ວ່າໃຫ້ມັນຕາມສາຍຮ່ອງຂຶ້ນໄປແດ່ ໃຫ້ເວລານ້ຳໄຫຼລົງມາແລ້ວໃຫ້ມັນລົງໂຮມກັນຢູ່ຫັ້ນ ມັນກໍຊິ ຊຸມແມ່ກໍຊິໄດ້ເຂົ້າແດ່ ມັນກໍຊິໄດ້ງາມເດ້. ຄັນວ່າເຮົາເຮັດເປັນໄຮ່ເປັນໄຮ່ເປັນໄຮ່ ເປັນຊຸດເປັນຊຸດຂຶ້ນໄປແຫຼະ ບໍ່ແມ່ນຫຍັງດອກ ໝ່ອງສູງໝ່ອງຕ່ຳບັດ. ແລ້ວເຂົາເຈົ້າລົດອັນວ່າ ເຂົາວ່າ ແມ່ວ່າແບບນີ້ລູກ ແມ່ຫັ້ນບໍ່ມັກປານໃດ ຢູ່ພຸ້ນຫັ້ນໂພນຫຼາຍວ່າ ໃຫ້ໄດ້ບ່ອນດິນພຽງໆແດ່ ແລ້ວກະໄປໄຖໃຫ້ແມ່ໂຕນີ້ລູກເອີຍ ແມ່ຢາກໄດ້ໂຕນີ້ ມັນເປັນຫ້ອງນ້ຳ. ລາວວ່າ ເອົ້າ ລູກ ເພິ່ນວ່າໃຫ້ຊຸດພຸ້ນເລີຍເດີ ແລ້ວແລ່ນແຕ່ພຸ້ນ. ບໍ່ ນ້ຳ ຢ້ານນ້ຳບໍ່ຄ້າງລູກ. ໂດຍ. ຢ້ານເງິນບໍ່ພໍ. ແລ້ວແມ່ຫັ້ນພໍໃຈທາງພີ້ແດ່ ຢາກໄດ້ຫັ້ນນະ. ໂດຍ. ບໍ່ໄດ້ຫຼາຍກໍໄດ້ໄຮ່ໜຶ່ງສອງໄຮ່ກໍດີແລ້ວ. ໂດຍ. ໄຮ່ນ້ອຍໆກໍຢ່າມັນ. ແມ່ນ. ມີແຕ່ວ່າດຽວເຮົາຊິຄຸຍກັບເພິ່ນເອງ ຄັນວ່ານັ້ນ ເພາະວ່າເຮົາເປັນຄົນຈ້າງນະ ຄັນວ່າເພິ່ນວ່າບໍ່ເຮັດ ແລ້ວກໍເຮົາກໍຊິຫາເຈົ້າໃໝ່. ໂດຍ. ເພາະວ່າເຮົາພໍໃຈຈ້າງໝ່ອງໃດ ເຮົາກໍໃຫ້ເຂົາເຈົ້າເຮັດໝ່ອງນັ້ນ ບໍ່ແມ່ນວ່າມັນສູງໆ ແລ້ວກໍແມ່ນຢູ່ ຄັນເຂົາເຈົ້າຊິຕຳລົງມາໃຫ້ເຮົາພຽງກັນເບິດ ມັນ ເຂົາເຈົ້າກໍບໍ່ຕຳຢູ່ແລ້ວ ແມ່ນບໍ່ລະ? ແມ່ນບໍ່ກຶ? ຈະຕຳໃຫ້ ຕຳຢູ່ ແຕ່ວ່າມັນຊິພຽງກັນສ່ຳໃດຫັ້ນນະ. ບໍ່ພໍ ແຕ່ວ່າຖ້າສັ່ງທາງອ້າຍເພິ່ນວ່າສັ່ງໄດ້ ໄດ້ກໍໄດ້ ລາວເຮັດໃຫ້ໄດ້ ລາວເຮັດໃຫ້ເນາະ ເຮັດຫາຫົວໂພນຫຼາຍເດ້ລູກ. ຄັນຫົວໂພນຫຼາຍກໍມີແຕ່ດັນອອກມາທາງພີ້ແຫຼະ ຄັນຫົວໂພນຫຼາຍ ໃຫ້ເຂົາເຈົ້າດັນອອກມາທາງ ດັນຈົນສຸດພຸ້ນແຫຼະ ດັນຈົນສ່ຳກັນພຸ້ນແຫຼະກັບຮ່ອງຫັ້ນນະ ຄັນວ່າຊັ້ນ. ຄັນວ່າເຂົາເຈົ້າເຮັດໃຫ້ເດ້ ຄັນເຂົາເຈົ້າບໍ່ເຮັດໃຫ້ ເຮົາກໍມີແຕ່ຄືເຮົາເວົ້າຫັ້ນແຫຼະ. ເຮັດກໍຊ່ຳມັນລົງຫັ້ນແຫຼະເນາະ ອັນຫົວໂພນເດ້ ດິນມັນແຂງເດ້ລູກ. ແຂງເຂົາເຈົ້າກໍບໍ່ຢ້ານດອກແມ່ ມີແຕ່ເຮົາສັ່ງເອົາໂລດ ເຂົາເຈົ້າບໍ່ຢ້ານ ເຮົາບໍ່ໄດ້ຂຸດເດ້ ເຂົາເຈົ້າເອົາລົດຕຳເອົາ. ມີແຕ່ວ່າ ໄປເບິ່ງພ້ອມກັນກໍໄດ້ ມີແຕ່ວ່າໄປເບິ່ງນຳກັນ ດຽວເຮົາຊິໄປເບິ່ງກັບເຂົານ້ອງກຶ ແລ້ວຊິບອກນ້ອງວ່າ ອັນວ່າຄັນວ່ານີ້ແຫຼະ ເພິ່ນມາແຫຼະ ວ່າຢ້ານວ່າເຮົາບໍ່ຢູ່ແຫຼະ ໃຫ້ເພິ່ນເຮັດເອົາຫັ້ນນະ. ບາງເທື່ອແຫຼະ ຄັນວ່າເຮົາຢູ່ແຫຼະ ເຮົາບໍ່ຍາກດອກ ມີແຕ່ວ່າເຮົາຊິຂໍໃຫ້ເພິ່ນເຮັດໃຫ້ຕາມທີ່ແບບວ່າມັນພໍຊິໄດ້ເຂົ້າແດ່ຫັ້ນນະ. ເທີລະລຸງເລາະບ່ອນແດນກັບເຂົາແມ່ປຸ້ຍ ມັນເຂົາປັກຫົວຫັ້ນເດ້. ໂດຍ. ແດນຫັ້ນໂລດ ໄປແຕ່ທາງຖຽງເຂົານີ້ ເລາະໆໆ ບໍ່ຈັກ ໝ່ອງ ເຈົ້າບໍ່ຮູ້ຈັກບໍ່ ຊະແດນຢູ່ໝ່ອງໃດ ຮອດໃສ? ແດນ ເດ້ ນະ ກູດັງ ແດນ ລະນະ ຕາກຣວງຢືນເຕັດຫັ້ນເດ້ ເພິ່ນກໍປັກຫຼັກຫົວຢືນເຕັດຢູ່. ໂດຍ. ມີຫຼັກຫົວຢູ່ດອກເນາະ. ມີຫຼັກຫົວແດນ. ເວົ້າງ່າຍວ່າ ແດນນີ້ເຮົາບໍ່ຈັກ ຕາມຫຼັກຫົວເລີຍແດນ. ໂດຍ. ບໍ່ແມ່ນຫຍັງດອກ ຢ້ານວ່າຮອດຍາມນາມາແລ້ວ ໂອ້ຍ ເສຍດາຍເດ້ ໃຫ້ເພິ່ນເຮັດໝ່ອງນັ້ນໝ່ອງນີ້ ຄືຊິດີຊີ້ນະແມ່. ເຮົາເປັນເຈົ້າຂອງນາ ເຮົາກໍຕ້ອງຮູ້ຢູ່ແລ້ວ ໝ່ອງໃດມັນຊິເປັນຕາໄດ້ເຂົ້າ ໝ່ອງໃດເຂົ້ານາງາມ ແຕ່ລະປີໝ່ອງໃດເຂົ້າງາມ ເຂົ້າຂີ້ຮ້າຍ. ມັນເປັນຢູ່ ເຂົ້າໝ່ອງນັ້ນລູກເອີຍ ມັນເປັນຟອງນ້ຳນີ້. ໂດຍ. ເຖິງວ່ານາ ເຖິງວ່າເຮັດໄຮ່ກໍຕາມ ພີ່ນ້ອງເອີຍ ແບບວ່າໝ່ອງໃດນ້ຳຂັງຈັ່ງໃດມັນກໍງາມເຂົ້ານະ. ອັນນີ້ກໍຄືກັນ ເຂົ້າໄຮ່ກະງາມ ແຕ່ວ່າຫຍ້າບໍ່ແພ້ນຳຫຍ້າຖ້ວມ ລູກເອີຍ ບໍ່ໄດ້ກິນ. ອັນນີ້ນີ້ມັນເປັນດິນດົງບໍ່ແມ່? ແມ່ນ. ດິນດົງເດ້ເນາະ. ໂດຍ. ດິນດົງມັນຈັ່ງໃດມັນກໍງາມຢູ່ແລ້ວ ພີ່ນ້ອງເອີຍ ວ່າງ່າຍຊະ ອັນນາດິນດົງນະ ເພາະວ່າມັນຜຸຍ ຫຼືວ່າໃບໄມ້ໃບຕອກມັນຫຼາຍ ແລ້ວມັນໄປລວມກັນ. ຊາຢູ່ບ້ານຫັ້ນດອກ ນາດົງເຂົາເຈົ້າໄດ້ເຂົ້າເປັນ 100 200 ພຸ້ນນະ ແຕ່ລະຄົນກໍໄດ້. ຄັນປີໃດຜົນດີໆ ຄືປີນີ້ນີ້ແຮງຄັກແຫຼະ. ໃຄກວ່າເຮັດເບິດປີເນາະ ອີນາງແຖວໄປຖ້າຈົນວ່າໄປເຝົ້າເບິດປີເນາະແຖວເນາະ ມັນກັບມາບໍ່ໄດ້ເຂົ້າຫ້າກະສອບວ່າຊັ້ນວ່າ ໂອ້ຍ ຊິພໍຢາໃສ່ອັນນ້ອຍໆຊຸມເຈົ້າບໍ່ສັງອັນນັ້ນນະ. ເອົາ ໃຜເຜົາຖ່ານນາງ? ຊື້ເອົາ ຊື້ມາ. ເອົາ ຄືບໍ່ເຜົາເອງ? ເຜົາເອງເປັນ ບໍ່ເປັນ ເຜົາບໍ່ເປັນ. ນັ້ນແຫຼະ ເບິ່ງໂທລະສັບກໍເບິ່ງແຕ່ຕິກຕັອກເວີຍ ເບິ່ງໃນຕິເຂົາເຈົ້າເຮັດຖ່ານເຮັດເທີນໃຫ້ ສອນເຮັດຖົງເຮັດຖ່ານ ບໍ່ເບິ່ງກັນ. ໝູນ້ອຍຍັງຈັກໂຕແມ່? ສາມ. ໃຫຍ່ເຕີບແລ້ວບໍ່? ເຖິກຫັ້ນ ເຖິກຫັ້ນສອງ ແມ່ໂຕໜຶ່ງ. ແຕ່ເຖິກໂຕໜຶ່ງ. ອັນນີ້ແມ່ມັນບໍ່ນັ້ນນະ? ແມ່ນ. ຄືຕຸ້ຍແທ້? ໝູແຕ່ລູກໄປຖ່າຍແຕ່ຍັງນ້ອຍໆ ມັນກໍເລີ່ມໃຫຍ່ແລ້ວ. ເອີ ໃຫຍ່ໄວດີເດ້ພີ່ນ້ອງເອີຍ. ຊ່ຳນີ້ນີ້ໄດ້ເດ້ເນາະແມ່ 2 ລ້ານ 3 ລ້ານເນາະ. ຈັກ ແມ່ບໍ່ເຄີຍຂາຍ. ຮອດຊ່ຳນີ້ນະ ຊ່ຳນີ້ເຂົາເຈົ້າຂາຍເປັນ 2 ລ້ານປາຍ 3 ລ້ານພຸ້ນເດ້. ມີ 10 ໂຕນີ້ກໍໄດ້ແລ້ວ 30 ລ້ານ. ແມ່ກໍຫາກະລ້ຽງ ໄດ້ໝໍ. ໂດຍ ແມ່ບໍ່ຈັກ. ໄປສະກຶ ໄປ ມີແຕ່ວ່າພາກັນໄປ ອັນວ່າພຸ້ນແຫຼະ. ບໍ່ເປັນຫຍັງ ເຮົາກັບມາກ່ອນຈັ່ງວ່າກັນ. ເຮົາຊື້ນີ້ຢູ່ ຫໍ່ສົມມາຢູ່ ຍັງບໍ່ທັນໄດ້ຢາກດອກ. ມີແຕ່ວ່າພາກັນໄປເບິ່ງຮົ້ວສວນກ່ອນພີ່ນ້ອງເອີຍ ໄປເບິ່ງໄຮ່ເບິ່ງທີ່ດິນດອນຕອນຫຍ້າ ຊິໝົງຊິປັບຊິແປງຫັ້ນແຫຼະ. ໄປ ເຮີ້ຍ ລຸກ. ໂອ້ ຊຸມື້ນີ້ມັກຜູ້ບ່າວເລີຍ ແຕ່ງໂຕງາມຂຶ້ນເດ້ຊຸມື້ນີ້ເນາະ. ມີຄົນມັກແລ້ວບໍ່? ບໍ່ມີ. ບໍ່ຢາກເຊື່ອເລີຍ. ໂອ້ຍເນາະ ບໍ່ມີບໍ່? ຫາແມ້ ຫາແມ້ ຫາຄົນມາລ້ຽງລູກຊ່ອຍແມ້. ຮະ? ຄຸບເອົາ ຄຸບເອົາໂລດແຫຼະເຮີ້ຍ. ບໍ່ມີຄົນເອົາ. ໂອ້ຍ ຊ່າງເພິ່ນເມືອເບິດແລ້ວບໍ່ຊ່າງ? ຍັງຢູ່ຫັ້ນ. ອໍ ຍັງບໍ່ທັນໄດ້ແລ້ວບໍ່ນາງ? ໄປ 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 ລົງມາ ລົງມາ. ໂອ້ຍເນາະ ຈັ່ງຊີ້ແຫຼະພີ່ນ້ອງເອີຍ ລຸງນີ້ປາກຮ້າຍແຕ່ໃຈດີເດ້ ເວົ້ານີ້ບໍ່ມ່ວນ ບໍ່ມ່ວນ. ເຂົາເຈົ້າກໍຍັງວ່າຢູ່ ລຸງອີ່ຫຍັງເປັນຄົນຫຍັງເວົ້າບໍ່ມ່ວນກໍດອກ. ແຕ່ກໍມ່ວນຄືເກົ່າຢູ່ດອກເນາະ ມ່ວນເອົາ. ເຮີ້ຍ ບາຍບາຍລູກ ບາຍບາຍ ບາຍບາຍ ບາຍບາຍ. ໂອເຄ ໂອ້ຍເນາະ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍນີ້ແຫຼະ ພີ່ນ້ອງເຂົ້າມາເດີ ພີ່ນ້ອງເດີ. ມີແຕ່ວ່າຊິພາກັນໄປເບິ່ງໄຮ່ເບິ່ງນາກ່ອນເນາະ ພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທີ່ພີ່ທີ່ນ້ອງເຂົ້າມາຄອມເມັນ ເຂົ້າມາຕິດຕາມ ເປັນຫ່ວງເປັນໃຍເນາະ ພີ່ນ້ອງເນາະ. ເຂົ້າມາເປັນກຳລັງແຮງໃຈ ເຂົ້າມາຕິມາເຕືອນເນາະ ພີ່ນ້ອງເນາະ. ຄັນບໍ່ມີພີ່ມີນ້ອງ ລຸງກໍຊິບໍ່ຢູ່ຮອດມື້ນີ້ເດ້ ພີ່ນ້ອງເອີຍເນາະ. ຄອຍຊັບພອດ ຄອຍເບິ່ງ ຄອຍແຍງໃຫ້. ຂອບບຸນຂອບຄຸນພີ່ນ້ອງຫຼາຍໆເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.